ຍາມເຈົ້າຢູ່ຢ່າໄດ້ມີອັນຄາ, ຍາມເຈົ້າມາຢ່າໄດ້ມີອັນຂ້ອງ, ໃຫ້ເຈົ້າເມືອຮອດພີ່ຮອດນ້ອງ ຮອດບ້ານຮອດເມືອງ, ຢ່າໄດ້ມີອັນເຄືອງແນວໃດຈັກຢ່າງ. ຄັນແມ່ນເຈົ້າຄິດຕ່າງໃຫ້ຢາກໄປຢາກມາ, ໄປທາງນ້ຳໃຫ້ມີຜູ້ສົ່ງທາງເຮືອ, ໄປທາງເໜືອໃຫ້ມີຜູ້ຖືຫາບ, ໃຫ້ມີຜູ້ອາບນ້ຳໃຫ້ ຖູຫຼັງລ້າງຊວຍ, ອວຍຂ້າງຂວາ ແລະ ຂ້າງຊ້າຍ ໃຫ້ເຈົ້າສຳບາຍພ້ອມສູ່ອັນ. ຄັນເຈົ້າປາກນຳໃຜ ໃຫ້ເຂົາຍໍມືໄຫວ້, ບໍ່ວ່ານ້ອຍວ່າໃຫຍ່ ບ່າວໃພ້ເຈົ້າຂຸນ. ກາບສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ແລະ FC ທີ່ໜ້າຮັກຂອງຈັນສຸກທຸກໆຄົນ, ກັບມາພົບມາພໍ້ກັບຈັນສຸກສາວລາວໃນຕ່າງແດນຄືເກົ່າຄືເດີມ. ແລະ ມື້ນີ້ຈັນສຸກເອງກໍມີຄຳອວຍໄຊໃຫ້ພອນສຳລັບຄົນເດີນທາງໄກ, ນຳເອົາມາຕ້ອນມາຝາກ, ນຳເອົາມາເລົ່າ, ເອົາມາເວົ້າສູ່ພໍ່ແມ່ພີ່ນ້ອງປ້ອງປາຍນັ້ນໄດ້ຮັບຟັງຄືເກົ່າຄືເດີມ. ແລ້ວບົດນີ້ພີ່ນ້ອງ ສຳລັບຜູ້ທີ່ວ່າເດີນທາງໄກ, ບໍ່ວ່າຈະເດີນທາງໄປໃຕ້ໄປເໜືອເນາະ, ໄປເຮັດວຽກເຮັດງານ, ໄປເຮັດທຸລະກິດອີ່ຫຍັງຕ່າງໆເນາະ, ຫຼືວ່າຄົນຢູ່ບ້ານເຮົາເດີນທາງໄປຕ່າງປະເທດ, ຫຼືວ່າຄົນຢູ່ຕ່າງປະເທດເດີນທາງໄປຢ້ຽມໄປຢາມພີ່ນ້ອງຢູ່ທາງບ້ານເຮົາ, ກໍຄືບົດນີ້ສາມາດໃຊ້ໄດ້ໝົດເນາະ, ສຳລັບຜູ້ທີ່ຈະອອກເດີນທາງ, ບໍ່ວ່າຈະເດີນທາງໄປເໜືອໄປໃຕ້ ໄປຫົນແຫ່ງໃດເນາະ. ແລະເນາະພີ່ນ້ອງ, ບົດນີ້ສຳລັບຜູ້ທີ່ຈະອອກເດີນທາງໄກ, ບໍ່ວ່າຈະເດີນທາງໄປໃຕ້ໄປເໜືອ, ເດີນທາງໄປຕ່າງປະເທດ ຫຼືວ່າຄົນຢູ່ຕ່າງປະເທດເດີນທາງໄປຢາມພີ່ຢາມນ້ອງຢູ່ບ້ານເຮົາ ແລ້ວບົດນີ້ເນາະພີ່ນ້ອງ ແບບວ່າເດີນທາງໄປໃຕ້ໄປເໜືອເນາະ, ໄປປະກອບທຸລະກິດ ເຮັດຄ້າເຮັດຂາຍເນາະ, ບົດນີ້ໃຊ້ໄດ້ໝົດເນາະ ສຳລັບຜູ້ທີ່ຈະອອກເດີນທາງນັ້ນເອງເນາະ. ແລະທຸກຄົນກໍມາຕຽມຈົດສຳລັບຄຳອວຍໄຊໃຫ້ພອນຜູ້ທີ່ຈະອອກເດີນທາງນັ້ນເອງ. ແລະທຸກຄົນກໍມາຕຽມຈົດ, ແຕ່ວ່າຖ້າຜູ້ໃດນັ້ນຈົດບໍ່ທັນ ແລ້ວກໍມີຄວາມຫຍຸ້ງຍາກໃນການເວົ້າການວ່າ, ອາດຈະຢ້ານເວົ້າຫຼົງ ເວົ້າຖືກ ເວົ້າຜິດ ເວົ້າດ້ວຍຄວາມບໍ່ໝັ້ນໃຈ, ຖ້າຈະຈົດມາ ຫຼືອີ່ຫຍັງຕ່າງໆ ແບບວ່າກໍດ້ວຍຄວາມບໍ່ໝັ້ນໃຈເນາະ. ເພາະສະນັ້ນ ຈັນສຸກເອງມີປຶ້ມເນາະ, ນີ້ແມ່ນປຶ້ມອວຍພອນຕ່າງໆ ແລະຢູ່ໃນປຶ້ມນີ້ຈະງ່າຍ ແລະສະດວກສະບາຍສຳລັບຜູ້ທີ່ວ່າຮຽນເວົ້າໃໝ່ ຮຽນວ່າໃໝ່, ຄືຈັນສຸກເຮັດລະອຽດເນາະ. ຈັນສຸກບໍ່ໄດ້ເຮັດແບບວ່າແບບຍາວໆ ເຖິງຂັ້ນວ່າບໍ່ໄດ້ເນາະພີ່ນ້ອງ. ສ່ວນຫຼາຍບົດຍາວສຸດກະໜ້າໜຶ່ງເນາະພີ່ນ້ອງ. ຖ້າວ່າບົດໃດຍາວເກີນ ທຸກຄົນກໍສາມາດຫຍໍ້ ຫຼືວ່າຂະຈອນເນາະ, ແລ້ວແຕ່ວ່າຜູ້ທີ່ວ່າມັກຮັກ ແລະກະສະດວກສະບາຍຈະນຳໃຊ້ເນາະ. ສ່ວນຫຼາຍບົດຂອງຈັນສຸກນັ້ນບໍ່ຍາວ, ສາມາດນຳໃຊ້ໄດ້ເລີຍ. ຖ້າຜູ້ໃດມີຄວາມຫຍຸ້ງຍາກ ທ່ອງຕາມປຶ້ມໄດ້ເຊັ່ນດຽວກັນເນາະ. ບົດຍາວໆນີ້ຈະແມ່ນໝໍພອນແຕ່ກີ້ແຕ່ກ່ອນເພິ່ນນຳໃຊ້, ບໍ່ແມ່ນບົດທີ່ວ່າສ້າງຂຶ້ນມາໃໝ່ພີ່ນ້ອງ. ເປັນບົດມາແຕ່ກີ້ແຕ່ກ່ອນ ແຕ່ດຶກດຳບັນເນາະ ທີ່ໝໍພອນເພິ່ນໄດ້ນຳເອົາມາເວົ້າມາກ່າວໃຫ້ເຈົ້າຂອງຂວັນ ເພື່ອໃຫ້ເກີດຄວາມເປັນສິລິມຸງຄຸນນັ້ນເອງ. ດັ່ງນັ້ນ ຕົກມາໃນປັດຈຸບັນເນາະ ບາງບົດຈັນສຸກກໍມີການຫຍໍ້ ຫຼືວ່າຂະຈອນ ເພື່ອງ່າຍ ແລະກະສະດວກສະບາຍ ເພື່ອພີ່ເພື່ອນ້ອງຈະໄດ້ນຳເອົາມາໃຊ້ ແລະນຳເອົາມາເວົ້າມາວ່າ ໃຫ້ເກີດຄວາມເປັນສິລິມຸງຄຸນນັ້ນເອງພີ່ນ້ອງ. ສ່ວນຫຼາຍກໍແມ່ນສອງສາມແຖວພີ່ນ້ອງ. ຈັນສຸກເຮັດງ່າຍ ແລະສະດວກສະບາຍສຳລັບຄົນທີ່ວ່າຮຽນເວົ້າໃໝ່ ຮຽນວ່າໃໝ່. ຜູ້ໃດທ່ອງບົດຍາວໄດ້ກໍທ່ອງບົດຍາວ, ຜູ້ໃດທ່ອງບົດຍາວບໍ່ໄດ້ກໍທ່ອງບົດໂຕທີ່ບໍ່ຍາວເນາະ. ຢູ່ໃນປຶ້ມນີ້ມີຫຼາຍບົດ, ບໍ່ວ່າຈະເປັນບົດສົມບັດສົມມາພໍ່ແມ່, ບົດສົມບັດສົມມາຜົວ, ຜູກຄໍຕໍ່ແຂນຜູ້ເຖົ້າຜູ້ແກ່, ເດັກເລັກເດັກນ້ອຍ, ຜູກແຂນຂຶ້ນເຮືອນໃໝ່, ປີໃໝ່, ຄຳຂຶ້ນບັນໄດເຮືອນໃໝ່ ຈັ່ງຊີ້ກະມີເໝືອນກັນພີ່ນ້ອງ. ອວຍພອນແມ່ມານ, ອວຍພອນຄົນປ່ວຍ, ອວຍພອນອອກຕົນຍາດໂຍມ ຈັ່ງຊີ້ ມີໝົດທີ່ວ່າຈັນສຸກເວົ້າມາທັງໝົດທັງມວນຢູ່ໃນຫົວດຽວກັນເລີຍທຸກຄົນ. ຖ້າວ່າຜູ້ໃດສົນໃຈປຶ້ມອວຍພອນຕ່າງໆ ກໍສາມາດທັກຫາຈັນສຸກໄດ້ໂດຍຕົງທາງ Messenger ຫຼືວ່າອິນບັອກຂໍ້ຄວາມເພຈນັ້ນເອງ. ແລ້ວຢ້ຳອີກເທື່ອໜຶ່ງພີ່ນ້ອງ, ປຶ້ມຂອງຈັນສຸກນັ້ນບໍ່ໄດ້ມີຈຳໜ່າຍຕາມຕະຫຼາດ, ບໍ່ໄດ້ມີຈຳໜ່າຍຕາມສະຖານທີ່ອື່ນ, ມີແຕ່ຢູ່ໃນລາຍການຂອງຈັນສຸກນັ້ນເອງເນາະທຸກຄົນ. ຖ້າວ່າຜູ້ໃດສົນໃຈກໍສາມາດທັກຫາຈັນສຸກໄດ້ເດີ້ ສຳລັບປຶ້ມອວຍພອນ. ແລະດຽວເຮົາຈະມາຟັງຄຳອວຍໄຊໃຫ້ພອນສຳລັບຜູ້ທີ່ຈະອອກເດີນທາງໄກວ່າດັ່ງນີ້. ສາທຸ. ຖ້າຜູ້ໃດມັກແບບຈັນສຸກເນາະ ກໍເວົ້າຕາມຈັນສຸກໄດ້ເລີຍ, ຖ້າມັກຕາມປຶ້ມກໍເວົ້າຕາມປຶ້ມ, ແລ້ວຄຳນຳໜ້ານີ້ແລ້ວແຕ່ຜູ້ໃດຈະສະດວກສະບາຍໃສ່ເດີ້ພີ່ນ້ອງ. ຮ້າຍກວດໜີດີກວດເຂົ້າ, ຮ້າຍກວດໜີດີກວດໃສ່, 32 ຂວັນໃຫ້ແລ່ນມາເຕົ້າ, 92 ຂວັນໃຫ້ແລ່ນມາໂຮມ. ຜູ້ໃດມັກບົດໃດນີ້ກໍແມ່ນໃສ່ເອົາເອງເນາະພີ່ນ້ອງ ສຳລັບຄຳນຳໜ້າ, ເພາະວ່າຢູ່ໃນປຶ້ມ ຖ້າຈັນສຸກຈະໄປໃສ່ທັງໝົດກໍບໍ່ໄດ້ເນາະ, ດຽວພີ່ນ້ອງຈະຫຼົງ ແລ້ວກະມີຄວາມຫຍຸ້ງຍາກໃນການເວົ້າການວ່າເນາະທຸກຄົນ. ຫຼືວ່າເຮົາຈະໃສ່ສາທຸ ສາທຸສາມເທື່ອກໍໄດ້ເນາະ. ຮ້າຍກວາດໜີ ດີກວາດເຂົ້າ ຂວັນເຈົ້າມາຕຸ້ມມາໂຮມເດີທ້າວຜູ້ນັ້ນຜູ້ນີ້ ເຮົາຈະໃສ່ຈັ່ງຊີ້ກໍໄດ້. ຮ້າຍກວາດໜີ ດີກວາດ ແລ້ວເນາະພີ່ນ້ອງ ຈັນສຸກມາອະທິບາຍສຳລັບຜູ້ທີ່ວ່າເພິ່ນຕ້ອງການເວົ້າວ່າເນາະ ສຳລັບຜູ້ທີ່ວ່າຮຽນໃໝ່ອາດຈະມີຄວາມຫຍຸ້ງຍາກ, ຜູ້ຮູ້ແລ້ວກໍດີ ຜູ້ເວົ້າວ່າເປັນແລ້ວກໍດີ ອາດຈະບໍ່ມີຄວາມຫຍຸ້ງຍາກ, ແຕ່ຜູ້ທີ່ວ່າມາຮຽນເວົ້າໃໝ່ ຮຽນວ່າໃໝ່ ຖ້າຈະເວົ້າໂລດ ກໍອາດຈະຄືບໍ່ຄ່ອງບໍ່ມ່ວນປານໃດຈັ່ງຊີ້ຫັ້ນນະ. ເພາະສະນັ້ນ ຈັນສຸກກໍເລີຍມາເວົ້າຕື່ມເນາະ ເພື່ອຈະໄດ້ງ່າຍ ແລະກໍສອດຄ່ອງກັບຜູ້ທີ່ຈະນຳເອົາໄປໃຊ້ນັ້ນເອງເນາະພີ່ນ້ອງ. ສຳລັບຜູ້ທີ່ຮຽນເວົ້າໃໝ່ ຮຽນວ່າໃໝ່ ຖ້າມັກແບບຂອງຈັນສຸກກໍສາມາດເວົ້າໄດ້ເລີຍເນາະ ຫຼືວ່າຈະເວົ້າແບບຂອງຈັນສຸກເວົ້າໃນຄລິບກໍໄດ້. ແລ້ວຄຳນຳໜ້ານີ້ແລ້ວແຕ່ວ່າຜູ້ໃດຈະສະດວກສະບາຍໃສ່ພີ່ນ້ອງ, ບໍ່ວ່າຈະເປັນຮ້າຍກວາດໜີ ດີກວາດເຂົ້າ, ຮ້າຍກວາດໜີ ດີກວາດໃສ່ 32 ຂວັນແລ່ນມາເຕົ້າ 92 ຂວັນແລ່ນມາໂຮມ ຫຼືວ່າສາທຸ ສາທຸສາມເທື່ອ. ອັນນີ້ແລ້ວແຕ່ຄົນທີ່ວ່າ ແລ້ວແຕ່ຜູ້ເປັນໝໍພອນ ຫຼືວ່າຜູ້ທີ່ວ່າກ່າວໃຫ້ພອນນັ້ນຈະກ່າວເນາະ ວ່າຈະກ່າວແບບໃດ ແບບເຮົາສະດວກແບບໃດ ຫຼືວ່າເຮົາຕ້ອງການແບບໃດ ເຮົາກໍອວຍພອນໄປເນາະພີ່ນ້ອງ. ຖ້າມັກແບບຈັນສຸກເວົ້າກໍສາມາດເວົ້າໄດ້ເລີຍເນາະຈ້າທຸກຄົນ. ດຽວເຮົາຈະມາຟັງຄຳຜູກຂໍ້ຕໍ່ແຂນສຳລັບຄົນເດີນທາງໄກວ່າດັ່ງນີ້. ສາທຸ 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 ຜູກເບື້ອງຊ້າຍໃຫ້ຂວັນມາ ຜູກເບື້ອງຊ້າຍໃຫ້ຂວັນມາ ຜູກເບື້ອງຂວາໃຫ້ຂວັນຢູ່. ຍາມເຈົ້າຢູ່ ຂໍໃຫ້ເຈົ້ານັ້ນມີໄຊ, ຍາມເຈົ້າໄປ ຂໍໃຫ້ເຈົ້ານັ້ນມີໂຊກ. ຍາມເຈົ້າຢູ່ ຢ່າໄດ້ມີອັນຄາ, ຍາມເຈົ້າມາ ຢ່າໄດ້ມີອັນຂ້ອງ. ໃຫ້ເຈົ້າເມືອຮອດພີ່ຮອດນ້ອງ ຮອດບ້ານຮອດເມືອງ, ຢ່າໄດ້ມີອັນເຄືອງແນວໃດຈັກຢ່າງ. ຄັນແມ່ນເຈົ້າຄິດຕ່າງ ໃຫ້ຢາກໄປຢາກມາ, ໄປທາງນ້ຳໃຫ້ມີຜູ້ສົ່ງທາງເຮືອ, ໄປທາງເໜືອໃຫ້ມີຜູ້ຖືຫາບ, ໃຫ້ມີຜູ້ອາບນ້ຳໃຫ້ ຖູຫຼັງລ້າງຊວຍ, ອວຍຂ້າງຂວາ ແລະ ຂ້າງຊ້າຍ ໃຫ້ເຈົ້າສຳບາຍພ້ອມສູ່ອັນ. ຄັນເຈົ້າປາກນຳໃຜ ໃຫ້ເຂົາຍໍມືໄຫວ້, ບໍ່ວ່ານ້ອຍວ່າໃຫຍ່ ບ່າວໄພຣເຈົ້າຂຸນ. ຂໍໃຫ້ເປັນຈັ່ງບຸນກຸສົນຊາດແລ້ວ, ຂໍໃຫ້ຄຸນພະແກ້ວປົກປັກຮັກສາ. ຄັນເຈົ້າໄປນຳທາງ ຢ່າໄດ້ມີຜູ້ຂ້ອງກ່ຽວຄາລົດຄາລາ, ຄັນເຈົ້າຢາກກິນຫຍັງກໍບໍ່ອຶດ ພີ່ນ້ອງໄປຊື້ມາໃຫ້ສູ່ກິນ. ໃຫ້ເຈົ້າປານອົງອິນຢູ່ເທິງຊັ້ນຟ້າ, ຂໍໃຫ້ເທບພະຍາດາອິນພົມຍູ້ສົ່ງ, ໃຫ້ມັນສົມມາດມຸ່ງພອນຂ້ອຍຄູ່ສູ່ແນວ, ຈົ່ງມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ແລ້ວເຮົາກໍເປົ່າມົນ ເປົ່າພອນ ເປົ່າພະຄາຖານັ້ນເຂົ້າໄປໃນມືໃນແຂນຂອງເຈົ້າຂອງຂວັນ ກໍຈະໄດ້ເກີດຄວາມເປັນສິລິມຸງຄຸນດີນັກແລ ເພິ່ນວ່າຊັ້ນພີ່ນ້ອງ. ແລ້ວບົດອວຍພອນບົດນີ້ເຮົາຈະສາມາດຂຽນຫາກັນກໍໄດ້ ຫຼືວ່າໂທລະສັບອວຍພອນກັນກໍໄດ້ເນາະ. ສຳລັບຜູ້ທີ່ວ່າຢູ່ທາງໄກ ແລະ ສົມມຸດວ່າບໍ່ໄດ້ໄປຫາກັນຈັ່ງຊີ້ນະ ບໍ່ໄດ້ໄປຫາກັນ ຄືວ່າມີພີ່ມີນ້ອງຈະອອກເດີນທາງຈັ່ງຊີ້ ບາງຄົນເພິ່ນກໍຢາກໂທອວຍພອນ ຫຼືວ່າເພິ່ນຂຽນຂໍ້ຄວາມ ຫຼືວ່າອັດສຽງໄປຫາກັນເນາະ ເພື່ອອວຍໄຊໃຫ້ພອນເນາະ ຖ້າຜູ້ໃດມີພິທີບາສີສູ່ຂວັນ. ເພາະວ່າກ່ອນໜ້ານີ້ເນາະ ກໍມີ FC ຫຼາຍໆຄົນເພິ່ນກໍຈົດເອົາເນາະ ຈົດເອົາ ບາງໂຕເພິ່ນກໍຊິຍະວ່າງໄວ້ ບໍ່ຮູ້ວ່າຄຳນັ້ນແມ່ນອີ່ຫຍັງຊີ້ນະ ເພິ່ນກໍຊິຍະວ່າງໄວ້ ເພິ່ນກໍເຄີຍຂຽນຫາຈັນສຸກ ຈັນສຸກເອງກໍດີໃຈເນາະ ທີ່ວ່າ FC ເພິ່ນກໍຕັ້ງອົກຕັ້ງໃຈເນາະ ຕັ້ງອົກຕັ້ງໃຈ. ທີ່ແນ່ໆ ຜູ້ທີ່ຮຽນໃໝ່ເນາະ ຫຼາຍໆຄົນກໍວ່າເປັນຫຍັງຄືບໍ່ຄ່ອງຄືຈັນສຸກເວົ້າເນາະພີ່ນ້ອງ. ເຮົາຈະຕ້ອງຮຽນຊ້ອມ ຮຽນທ່ອງໃຫ້ຄ່ອງກ່ອນເນາະ ຖ້າວ່າຜູ້ໃດຢາກເອົາໄປເວົ້າແບບຄ່ອງໆຫັ້ນນະພີ່ນ້ອງ. ຖ້າຢູ່ດີໆ ເຮົາໄປເວົ້າໄປວ່າໂລດ ໂດຍທີ່ວ່າເຮົາເອງກໍບໍ່ໄດ້ເບິ່ງປຶ້ມຈັ່ງຊີ້ນະພີ່ນ້ອງ ມັນອາດຈະບໍ່ຄ່ອງເນາະ. ຖ້າເຮົາມີປຶ້ມອ່ານ ມີປຶ້ມເບິ່ງ ມັນກໍຈະຄ່ອງ ມັນກໍຈະງ່າຍ ມັນກໍຈະດີກວ່າເນາະພີ່ນ້ອງ. ຖ້າວ່າເຮົາບໍ່ຮຽນຊ້ອມຈັ່ງຊີ້ນະ ເຮົາໄປເວົ້າເລີຍ ອາດຈະມີຄວາມຢ້ານຫຼົງ ຢ້ານຫຼົງ ຢ້ານທ່ອງບໍ່ຖືກຈັ່ງຊີ້ນະ ມີ FC ຂຽນຫາຈັນສຸກຢູ່ເນາະ. ເພາະສະນັ້ນບໍ່ເປັນຫຍັງພີ່ນ້ອງ ຖ້າເຮົາມີຄວາມຕັ້ງໃຈຢາກຜູກແຂນໃຫ້ເພິ່ນແລ້ວ ເຮົາທ່ອງຕາມປຶ້ມໄດ້ເລີຍ ເປັນສິລິມຸງຄຸນເຊັ່ນດຽວກັນເນາະ. ຊັ້ນມາຮອດນີ້ເນາະ ຈັນສຸກເອງຫວັງວ່າຄລິບນີ້ຄົງຈະສ້າງຄວາມສຸກ ແລະ ເປັນປະໂຫຍດໃຫ້ກັບພໍ່ແມ່ພີ່ນ້ອງປ້ອງປາຍນັ້ນບໍ່ຫຼາຍກໍໜ້ອຍ. ຖ້າທ່ານຜູ້ຊົມເຂົ້າມາເບິ່ງແລ້ວ ເຫັນວ່າຄລິບນີ້ດີ ແລະ ມີປະໂຫຍດ ກໍຢ່າລືມແບ່ງປັນໄປໃຫ້ຄົນທີ່ທ່ານຮັກໄດ້ຮັບເບິ່ງຮັບຊົມນຳ. ສຳລັບມື້ນີ້ຈັນສຸກຂໍລາໄປກ່ອນ ແລ້ວພົບພໍ້ກັນໃໝ່ໃນເທື່ອໜ້າ. ສຳລັບເທື່ອນີ້ ສຳບາຍດີ.